ມື້ນີ້ມື້ຢຸດທຸກຄົນ ໄປທ່ຽວກັນເດີຈ້າ. ພາມາເບິ່ງວລັອກວັນຢຸດໜຶ່ງມື້ ຢຸດໜຶ່ງມື້ເດ້ນີ້ ຫອບເຄື່ອງປານຊິໄປໝໍຊິດ ນັດນ້ອງສາວກັບໝູ່ໄວ້. ແມ່ນແລ້ວ ຄົນດຽວກັນກັບຄົນທີ່ໄປຮ້ອງເພງນຳຂ້ອຍຢູ່ຊີຄອນ. ປີທີ່ແລ້ວໄປໂຊສຽງພ້ຽນກັນ ມື້ນີ້ນັດພໍ້ກັນຢູ່ທູດິຈິທັນປາກ ກໍເລີຍມາກິນເຂົ້າຢູ່ຟູດຄອດຊັ້ນສອງ. ຂ້ອຍເລືອກກິນອາຫານຫວຽດນາມ ເມນູທີ່ສັ່ງກໍຄືເຝີໝູ. ຫູ ໝາກເຜັດຜັດເຂົາເຜັດມາກ ສີເຝີຂ້ອຍຄືເປັນຕາຢ້ານແຮງ. ມີແອັດຊຸດແໜມເນືອງມາພ້ອມ ຊຸດນ້ອຍ ຊຸດນ້ອຍສີ່ຄົນ ພາກັນກິນເກືອບບໍ່ເບິດ 180 ບາດ. ຖ້າມື້ຢຸດຂອງຂ້ອຍ ຂ້ອຍບໍ່ເຄີຍກິນຫຍັງຈານດຽວຈັກເທື່ອ ຊິສັ່ງມາຫຼາຍຢ່າງຕະຫຼອດ. ແບບມື້ນີ້ຄືມື້ຢຸດຫັ້ນນະ ຢາກກິນຫຍັງກໍເລີຍກິນໂລດ. ບອກເລີຍແໜມເນືອງຄຳນີ້ຄືແຊບມາກ ຫໍ່ແໜມເນືອງບໍ່ເບິ່ງປາກຕົວເອງເລີຍ ຕົກອອກມາຈາກປາກຊ້ຳ. ໂດຍລວມແໜມເນືອງຄືແຊບມາກ ດົນໆກິນເທື່ອ. ຄັ້ງແລກທີ່ມາທູດິຈິທັນປາກ ຖືວ່າເປັນຫ້າງໃຫຍ່ ຮ້ານຄ້າຮ້ານດັງຄືຫຼາຍແຮງ. ພິກັດຢູ່ປິຍະບຸດຊອຍ 1 ຖະໜົນສຸຂຸມວິດ. ຈາກນັ້ນກໍມາເຊັກອິນຫ້ອງທີ່ຂ້ອຍຈອງໄວ້ ມ້ຽນເຄື່ອງ ປ່ຽນເຄື່ອງ ເພາະຊິໄປອີກສະຖານທີ່ໜຶ່ງ. ປ່ຽນເຄື່ອງແລ້ວ ແລ້ວກໍຊິພາກັນໄປຕາມແຜນທີ່ວາງໄວ້. ກໍຫວັງວ່າຝົນຊິບໍ່ຕົກ ຟ້າທາງຫຼັງຄືຄຶ້ມມາແລ້ວຈ້າ. ຟິນິດລຸກສອງເອື້ອຍນ້ອງໃນວັນນີ້ ກະໂປງນີ້ຊິເອີ້ນວ່າຄູ່ໄດ້ຢູ່ບໍ່? ຕອນນີ້ກຳລັງຊິພາກັນໄປສາຍລົມບາງປູຢູ່ສະໝຸດປາການ. ເດີນທາງດ້ວຍ BTS ລົງສະຖານີສຸດທ້າຍ ສະຖານີເຄຫະ. ກຳລັງຊິສວຍແຕ່ໂດນຄຸມກຳເນີດກ່ອນ. ລົມຄືແຮງມາກ ກະໂປງນ້ອງສາວຂ້ອຍຄືເປີດຜຶ່ງວັບເລີຍຈ້າ. ຕໍ່ EP ຕໍ່ໄປເດີທຸກຄົນ ຊິແນະນຳວິທີໄປສາຍລົມບາງປູ.